ໂອເຄ ພີ່ນ້ອງເອີຍເນາະ ທາງວາລາກະຍັງຢູ່ໃນເຮືອນໃນຊານຂອງເພິ່ນຢູ່ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ວາລາກະຊິໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍ ມື້ນີ້. ໂອ້ ມາເບິ່ງພໍ່ລູກຫ້າເນາະ ຄືທາງພໍ່ນ້ອງສີພະຈັນ ໃສ່ແປ້ນປູແລ້ວບາດນີ້ເນາະ. ໂອ້ ໄວເຕີບເດ້ນີ້. ຄັກໆໆໆ ພີ່ນ້ອງເອີຍ ເນາະ ພີ່ນ້ອງເອີຍ ເພິ່ນກະບໍ່ໄດ້ຈ້າງ ບໍ່ໄດ້ວານໃຜ ພີ່ນ້ອງ ເຮັດເອງເລີຍເນາະ. ເຮັດໄດ້ກະພໍດີວ່າເຮັດ ຄັນຍໍບໍ່ໄດ້ກະ ນີ້ກະແບກໄກເຕີບພຸ້ນ ຢູ່ປ່ານີ້ ແບກມາໃດ ໂດຍ ແບກຄົນດຽວນະ ຜູ້ດຽວ. ດົນເຕີບແລ້ວບໍ່ແບກ? ກະດົນເຕີບ. ປໍ ຫຼັງຊິບໍ່ຫັກບໍ່ເລີຍຫະ? ກະພະຍາຍາມວ່າ ປໍ ວາງໄວ້ ເສົາໄມ້ແດງເນາະ. ໂດຍ ພຸ້ນ ໄກເຕີບໄດ໋ ຊັ້ນທີ່ນີ້ ຫາຫານພຸ້ນ. ໂອ້ ກິໂລໜຶ່ງເນາະ. ໂດຍ ແບກມາພີ່ນ້ອງເອີຍ ແບກເສົາ ພັງອັນນີ້ກະເລິກເຕີບແລ້ວ ປະມານ 60 ເຊັນແລ້ວ. ປໍໂທ້ ໜັກເຕີບ ໜັກເຕີບເນາະ. ໂດຍ ເອົາໆ ສູ້ໆ ໂອ້ຍ ເຮັດຈັ່ງໃດລະບາດນີ້ ມີແຕ່ສູ້ໄປແຫຼະເນາະ. ໂດຍ ໄດ້ສ່ຳນີ້ກະດີແລ້ວເນາະ ດີກວ່າບໍ່ມີຫຍັງເລີຍພີ່ນ້ອງ. ບ່າວພອນເພິ່ນກະຊື້ສັງກະສີໃຫ້ແຫຼະ ເຮັດໃຫ້ມັນແລ້ວຕໍ່ມານີ້ເນາະ. ໂດຍ ໂດຍ ອົດເອົາສູ້ໄປກ່ອນເນາະ ສົງສານມັນ ອັນນ່າ ມີເຮືອນທີ່ ອັນນ່າ ໝັ້ນແກ່ນເນາະ. ໂດຍ ໂອ້ ລົດໄຖນີ້ສ້ອມໄດ້ແລ້ວເນາະ. ໂດຍ ໂອ້ ເບິດຫຼາຍປານໃດສ້ອມນີ້? ກະບໍ່ຮູ້. ຮະ? ບໍ່ໄດ້ຖາມເບິ່ງ. ອໍ ປ່ຽນ. ໂອ້ ເພິ່ນປ່ຽນໃຫ້ໃໝ່ຫຼາຍຢ່າງເລີຍ ຄັນລ້ຽວເນາະ. ໂດຍ ປ່ຽນໃໝ່ເບິດເລີຍ. ອັນນີ້ບ່າວພອນບໍ່? ງົບທາງບ່າວພອນບໍ່? ໂດຍ ໂອ້ ໂຕນີ້ຈະຕ້ອງອັນນັ້ນໄດ໋ນີ້ ຈະຕ້ອງໃສ່ກຽວໄດ໋ນີ້. ໃສ່ແລ້ວຈັ່ງ ໃສ່ກຽວໄດ໋ນີ້ເນາະ. ເປັນໃດ ໄຖໄດ້ຄັກຢູ່ບໍ່ບາດນີ້? ໄດ້ແລ້ວ ຄັກບໍ່? ແຕ່ກີ້ມັນຫຼຸດບໍ່ນີ້ຫະ? ໂດຍ ອີຫຍັງແດ່ມັນຫຼຸດແຕ່ກີ້? ຕ້ອງຊື້ໃໝ່ເບິດເລີຍໂຕນີ້ເນາະ. ໂດຍ ອັນນີ້ ເຂົາເອີ້ນວ່າປັບຫົວຜານໄຖເນາະ. ໂດຍ ປັບຂຶ້ນປັບລົງ. ນີ້ພີ່ນ້ອງເອີຍ ອັນນີ້ຫັ້ນລົດນ້ອງເອົາໃຫ້ແຕ່ກີ້ພຸ້ນບໍ່? ໂດຍ ເຂົາກໍ ນ້ອງຜູ້ທີ່ເຮັດນານີ້ນະ. ໂດຍ ທີ່ໃຫ້ຊຸມເຈົ້າເຮັດນາ ທີ່ຊື້ດິນນຳນີ້ໄດ໋ເນາະ. ໂດຍ ໂອ້ ຖືວ່າດີແລ້ວເນາະ ເພິ່ນກໍຊື້ໂຕໃໝ່ແລ້ວ ຊື້ໃໝ່ແລ້ວ ເອົາໂຕນີ້ໃຫ້ຊຸມເຈົ້າ. ໂດຍ ມັນກໍເລີຍເພໃນຊ່ວງນັ້ນເນາະ. ບັດນີ້ເວລາກໍຊິໄດ້ມາແຈ້ງຂ່າວດີເດີ. ໂດຍ ໂດຍ ເອົາ ຮ້ອງມາຟັງນຳກັນ. ຫຸ່ນຮ້ອງເມຍຕາ ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວທີ່ເພິ່ນມັດແລ້ວເບິດແລ້ວເນາະ. ໂດຍ ຍັງເຫຼືອແຕ່ນ້ອງລຸຍໄປຫາຢູ່ຫາກິນເນາະ. ໂດຍ ທາງນີ້ກໍພາກັນເຮັດວຽກພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ທາງວາລາກະຍັງຢູ່ໃນເຮືອນໃນຊານຂອງເພິ່ນຢູ່ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ. ວາລາກະຊິໄດ້ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍ ມື້ນີ້. ໂອ້ ມາເບິ່ງພໍ່ລູກຫ້າເນາະ ຄືທາງພໍ່ນ້ອງສີພະຈັນ ໃສ່ແປ້ນປູແລ້ວບາດນີ້ເນາະ. ໂອ້ ໄວເຕີບເດ້ນີ້. ຄັກໆໆໆ ພີ່ນ້ອງເອີຍ ນີ້ ໂອ້ ມຸງແລ້ວ ແລ້ວກະສັງກະສີເກົ່າກະອ້ອມໂຕນີ້ໄດ້ແລ້ວນີ້. ໂດຍ ນອນໄດ້ບາດນີ້ເນາະ. ນອນໄດ້ແລ້ວ. ພີ່ນ້ອງເອີຍເນາະ ຖືວ່າເພິ່ນຍັງຮູ້ຈັກວິທີເນາະ ພີ່ນ້ອງເອີຍ ວິທີເກາະອອກເນາະ ເຮືອນມັນນ້ອຍເພິ່ນວ່າເນາະ ເກາະອອກແລ້ວກະໃຫ້ລູກໃຫ້ເຕົ້າໄດ້ນອນ ບໍ່ໄດ້ຫຼົບຊ້ຳເນາະ. ໂດຍ ຄືບໍ່ຫຼົບອະ? ມື້ອື່ນຈັ່ງຫຼົບ. ຫຼົບເລີຍ. ໂອ້ ເຈົ້າຍໍຂຶ້ນໃໝ່ບໍ່ນະ? ໂດຍ. ອໍ ຕະກີ້ເຮັດໂມເດີນເນາະ. ໂດຍ. ບັດແລ້ວຍໍຂຶ້ນໃໝ່. ໂດຍ. ຍໍຂຶ້ນໃໝ່ໃຫ້ມັນທັນກັບໂຕນີ້. ໂດຍ. ວ່າຢູ່ເຮືອນແປກໆໄປເນາະ. ເອົາ ສະບາຍດີ. ສະບາຍດີ. ບໍ່ມີໃຜຊ່ອຍເນາະ. ໂດຍ. ເຮັດເອງເລີຍ. ໂດຍ. ອ້າວ ບໍ່ເປັນຫຍັງ ສູ້ໆເນາະ ພີ່ນ້ອງເອີຍ. ຄັກແລ້ວບາດນີ້ເນາະ. ໂດຍ. ມັນຕ້ອງແບບນີ້ພີ່ນ້ອງເອີຍ. ພໍຢູ່ບໍ່ແລະແປ້ນນະ? ບໍ່ພໍ. ບໍ່ພໍ. ໄດ້ສ່ຳນີ້. ໄດ້ສ່ຳນີ້. ໂດຍ. ແລ້ວ ແລ້ວຊິນອນໄດ້ລະບັດນີ້ຊະ. ມີເງິນສ່ຳນີ້ ກະອັນນັ້ນ ພໍ່ເຂົາຜ່າ. ມີເງິນສ່ຳນີ້ຈ້າງພໍ່ເຂົາຜ່າໃຫ້. ໂດຍ. ເອົາ ເບິ່ງກ່ອນພີ່ນ້ອງເອີຍ ຊິເຮັດໄດ້ລະບາດ. ແສນ ກໍນ້ຳມັນແສນໜຶ່ງ. ກໍຫຼາຍເຕີບແຫຼະ ໄດ້ ໄດ້ຫຼາຍເຕີບເນາະ. ພີ່ນ້ອງເອີຍ ຊິເຮັດຈັ່ງໃດລະບາດນີ້? ແລ້ວຊັ້ນນີ້ກໍໂອເຄເນາະ. ໂດຍ. ນີ້ພີ່ນ້ອງເອີຍ ເຫຼືອກໍໄມ້ເສັ້ນ ກໍມຸງຂຶ້ນແລ້ວເດີ. ໂດຍ ໂດຍ. ມຸງເຮັດຊານກະ ເພາະວ່າໄມ້ນີ້ ທາງງົບບໍ່ຫຼ້າກະຊິຊື້ເປັນໄມ້ເສັ້ນໃຫ້ເຈົ້າເດີ. ໂດຍ. ໄມ້ເສັ້ນເອົາໄວ້ເຮັດເຮືອນໃຫຍ່ເນາະ. ໂດຍ. ໂຕນີ້ໃຫ້ເຈົ້າເກາະຢູ່ຊົ່ວຄາວໄປກ່ອນເນາະ. ໂດຍ ໂດຍ. ເອົາ ສູ້ໆ. ໂດຍ. ສູ້ ມີກຳລັງໃຈສູ້ແຫຼະ. ຄັກແຫຼະ ຄັກແຫຼະ. ໂດຍ. ເນາະ ພີ່ນ້ອງເອີຍ ເພິ່ນກະບໍ່ໄດ້ຈ້າງ ບໍ່ໄດ້ວານໃຜ ພີ່ນ້ອງ ເຮັດເອງເລີຍ. ບໍ່ ເຮັດເນາະ ບໍ່ໄດ້ ເຮັດໄດ້ກະຜູ້ດຽວກະເຮັດ. ຄັນຍໍບໍ່ໄດ້ກະ ນີ້ກໍແບກໄກເຕີບພຸ້ນ ຢູ່ປ່ານີ້. ແບກມາໃດ? ໂດຍ. ແບກຄົນດຽວນະ? ຜູ້ດຽວ. ດົນເຕີບແລ້ວບໍ່ແບກ? ກະດົນເຕີບ. ປໍ ຫຼັງຊິບໍ່ຫັກບໍ່ເລີຍຫະ? ກະພະຍາຍາມວ່າ ປໍ ວາງໄວ້ ເສົາໄມ້ແດງເນາະ. ໂດຍ. ພຸ້ນ ໄກເຕີບໄດ໋ ຊັ້ນທີ່ນີ້ ຫາຫານພຸ້ນ. ໂອ້ ກິໂລໜຶ່ງເນາະ. ໂດຍ. ແບກມາພີ່ນ້ອງເອີຍ ແບກເສົາ ພັງອັນນີ້ກໍເລິກເຕີບແລ້ວ ປະມານ 60 ເຊັນແລ້ວ. ປໍໂທ້ ໜັກເຕີບ ໜັກເຕີບເນາະ. ໂດຍ. ເອົາ ສູ້ໆ ໂອ້ຍ ເຮັດຈັ່ງໃດລະບາດນີ້ ມີແຕ່ສູ້ໄປແຫຼະເນາະ. ໂດຍ. ໄດ້ສ່ຳນີ້ກະດີແລ້ວເນາະ. ດີກວ່າບໍ່ມີຫຍັງເລີຍພີ່ນ້ອງ. ບ່າວພອນເພິ່ນກໍຊື້ສັງກະສີໃຫ້ແຫຼະ ເຮັດໃຫ້ມັນແລ້ວຕໍ່ມານີ້ເນາະ. ໂດຍ ໂດຍ. ອົດເອົາສູ້ໄປກ່ອນເນາະ. ສົງສານມັນ ອັນນ່າ ມີເຮືອນທີ່ ອັນນ່າ ໝັ້ນແກ່ນເນາະ. ໂດຍ. ອັນນີ້ກໍພີ່ນ້ອງເອີຍ ຖ້າວ່າຫຼ້າບໍ່ຊື້ສັງກະສີໃຫ້ມື້ນັ້ນກະ ເພິ່ນກະຍັງຖອກເກົ່າ ຈະມັນຮົ່ວອີກພີ່ນ້ອງເອີຍເນາະ. ສັງກະສີກະເປັນຂອງທາງອັນເອື້ອຍມັດທຸພີ່ນ້ອງເອີຍ ແລະຝາແຖບກໍໄດ້ຢູ່ສອງແຜ່ນ. ຝາແຖບຊ່ວງນີ້ເຂົາບໍ່ເອົາມາພີ່ນ້ອງເອີຍ ມັນໜ້າຝົນ ຫາຍາກແດ່. ແຕ່ວ່າແປ້ນນີ້ມັນຍັງບໍ່ພໍເນາະພີ່ນ້ອງເອີຍ ແປ້ນໂຕນີ້ກໍໄດ້. ເອົາ ສູ້ໄປກ່ອນເດີ. ໂດຍ ໂດຍ. ພີ່ນ້ອງເອີຍເນາະ ທາງນ້ອງໆກະຍັງພາກັນໄປເຮັດອັນນ່າ ຮົ້ວຄືເກົ່າພີ່ນ້ອງເອີຍ. ໂດຍ. ເນາະ ດຽວເວລາຊິຍ່າງມາເບິ່ງອີກພຸ້ນກັບແມ່ເນາະ. ນີ້ແຫຼະພີ່ນ້ອງເອີຍ ຕາເວັນກໍຄ່ອຍຄ່ຳລົງແລງລະບາດນີ້ ຊິຕົກດິນແລ້ວ. ໂອ້ ລົດໄຖນີ້ສ້ອມໄດ້ແລ້ວເນາະ. ໂດຍ. ໂອ້ ເບິດຫຼາຍປານໃດສ້ອມນີ້? ກໍບໍ່ຮູ້. ຮະ? ບໍ່ໄດ້ຖາມເບິ່ງ. ອໍ ປ່ຽນ. ໂອ້ ເພິ່ນປ່ຽນໃຫ້ໃໝ່ຫຼາຍຢ່າງເລີຍ ຄັນລ້ຽວເນາະ. ໂດຍ. ປ່ຽນໃໝ່ເບິດເລີຍ. ອັນນີ້ບ່າວພອນບໍ່? ງົບທາງບ່າວພອນບໍ່? ໂດຍ. ໂອ້ ໂຕນີ້ຈະຕ້ອງອັນນັ້ນໄດ໋ນີ້ ຈະຕ້ອງໃສ່ກຽວໄດ໋ນີ້. ໃສ່ແລ້ວຈັ່ງ ໃສ່ກຽວໄດ໋ເນາະ. ເປັນໃດ ໄຖໄດ້ຄັກຢູ່ບໍ່ບັດນີ້? ໄດ້ແລ້ວ. ຄັກກໍ ແຕ່ກີ້ມັນຫຼຸດບໍ່ນີ້ຫະ? ໂດຍ. ອີຫຍັງແດ່ມັນຫຼຸດແຕ່ກີ້? ຕ້ອງຊື້ໃໝ່ເບິດເລີຍໂຕນີ້ເນາະ. ໂດຍ. ອັນນີ້ເຂົາເອີ້ນວ່າປັບຫົວຜານໄຖເນາະ. ໂດຍ. ປັບຂຶ້ນປັບລົງ. ນີ້ພີ່ນ້ອງເອີຍ ອັນນີ້ຫັ້ນລົດນ້ອງເອົາໃຫ້ແຕ່ກີ້ພຸ້ນບໍ່? ໂດຍ. ເຂົາກໍ ນ້ອງຜູ້ທີ່ເຮັດນານີ້ນະ. ໂດຍ. ທີ່ໃຫ້ຊຸມເຈົ້າເຮັດນາ ທີ່ຊື້ດິນນຳນີ້ໄດ໋ເນາະ. ໂດຍ. ໂອ້ ຖືວ່າດີແລ້ວເນາະ ເພິ່ນກໍຊື້ໂຕໃໝ່ແລ້ວ. ຊື້ໃໝ່ແລ້ວ. ເອົາໂຕນີ້ໃຫ້ຊຸມເຈົ້າ. ໂດຍ. ມັນກໍເລີຍເພໃນຊ່ວງນັ້ນເນາະ. ໂດຍ. ຄືວ່າລົດເກົ່າເພິ່ນໃຫ້ມາແປງເອົາວ່າຊັ້ນຊະ. ໂດຍ. ບໍ່ທັນໄດ້ແປງຊ້ຳເນາະ. ໂດຍ ຍັງບໍ່ທັນແປງ. ກໍເລີຍມາເຈີບ່າວພອນແລ້ວວ່າລະພີ່ນ້ອງເອີຍ. ບ່າວພອນນະເປັນຄົນແປງໃຫ້ນີ້. ໂດຍ. ງົບຜູ້ໃຫຍ່ທາງບ່າວພອນພີ່ນ້ອງເອີຍເນາະ. ເພິ່ນກໍແປງໃຫ້ຮຽບຮ້ອຍ ແຕ່ວ່າບ່າວພອນບໍ່ທັນໄດ້ໄປຈ່າຍເນາະ. ໂດຍ. ນີ້ເນາະ ດາວິນພີ່ນ້ອງເອີຍ. ຕິດນີ້ຍັງດີຢູ່ບໍ່? ຕິດດີຢູ່. ສຽງຫັ້ນໃດ? ໂດຍ. ຕິດເບິ່ງດູຫາ ເບິ່ງ. ໂອ້ ຫຼັງຈາກໄດ້ມາກໍໄປໄຖນາເລີຍເນາະ ໄປໄຖບ່ອນຊິປູກຫັ້ນນະ ພີ່ນ້ອງເອີຍ. ໂອ້ ແໜ້ນຢູ່ຕັບໆ. ໂອ້ ຄັກແລ້ວນີ້ ແກ່ໄມ້ໄດ້ສະດວກສະບາຍເລີຍເນາະ. ບັດນີ້ມີຕີນບໍ່ຊະ? ມີຕີນຢາງບໍ່ລະແກ່ໄມ້? ບໍ່ມີເລີຍ. ໂອ້ ມີແຕ່ຕີນຕົວນີ້ເພິ່ນໃຫ້ມາເນາະ. ເອົາ ໂອເຄ ໂອເຄ ໄດ້ເລື່ອງ ໄດ້ເລື່ອງ. ບໍ່ມີຕີນຢາງເນາະ ສັ່ງມັນ ພີ່ນ້ອງເອີຍ. ສັ່ງນີ້ໜ້າຈະຄູ່ລະ 5,000 ບາດເນາະ ສັ່ງລົດໄຖນີ້ ພີ່ນ້ອງເອີຍເນາະ. ຄືວ່າທາງວາລາກໍໄດ້ຊື້ໃຫ້ທາງອ້າຍໝື່ນເພິ່ນເນາະ ເພິ່ນກໍໄດ້ຄັນມືສອງ ແຕ່ສະພາບຍັງໂອເຄຢູ່ ກໍໜ້າຈະປະມານດຽວກັນນີ້ແຫຼະ. ປະມານນີ້ແຫຼະ. ເພິ່ນກໍໄດ້ຄົບຊຸດເນາະ ມີທັງລາກທັງຫຍັງແດ່ ພີ່ນ້ອງເອີຍເນາະ. ຖືວ່າໂອເຄແລ້ວສ່ຳນີ້ ພີ່ນ້ອງເອີຍ. ອັນນີ້ກໍຜູ້ໃຫຍ່ເພິ່ນສະເໜີໃຫ້ທາງບ່າວພອນໄປສ້ອມໃຫ້ເນາະ. ໂດຍ. ກໍມີລົດໄຖນາເດ້ບາດນີ້ ປີນີ້ເນາະ. ໂດຍ. ໂອ້ ໂອເຄ ຄາດເດ້ຊະ? ຄາດມີ. ໂອ້ ມີເນາະ. ໂອ້ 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 ພຸ້ນເນາະ. ເອົາ ຖືວ່າໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ຖືວ່າສູງເຕີບເດ້ ເພິ່ນດຸດຂຶ້ນມານີ້ເນາະ. ສູງເຕີບ. ພໍດີເຮັດອັນນ່າ ບ່ອນຕັ້ງເຮືອນໄດ້ເລີຍເດ້ ພີ່ນ້ອງເອີຍນີ້. ຄັກອີ່ຫຼີ. ອັນນີ້ກໍເປັນທາງຈຸດປະສົງຂອງທາງແມ່ຕູ້ USA ພີ່ນ້ອງເອີຍ ທີ່ຊ່ວຍເຫຼືອເພິ່ນເນາະ ເຮັດໃຫ້ເພິ່ນໄດ້ຖົມທີ່ຖົມອັນນ່າເນາະ. ດິນເພິ່ນກໍກວ້າງຂຶ້ນບາດນີ້ເນາະ. ຖ້າເກີດວ່າອັນນັ້ນກະເຈາະນ້ຳກະເຈາະໃນມຸມນີ້ເນາະ ແລ້ວກະສູບເອົາ ແລ້ວເອົາໄປຫົດຜັກຢູ່ພຸ້ນເນາະ. ຖ້າຊິເຈາະໃນຫັ້ນມັນກະບໍ່ແມ່ນດິນເຈົ້າຂອງເນາະ. ດິນເຈົ້າຂອງປີນີ້ເພິ່ນວ່ານີ້ ຊິໄວ້ເຮັດນາກ່ອນພີ່ນ້ອງ ມັນຕ່ຳ ປູກຫຍັງກະບໍ່ທັນໄດ້ເນາະ ຊ່ວງໜ້າຝົນພີ່ນ້ອງ. ຝົນຕົກລົງມາມັນກະເຮັດໃຫ້ເບ້ຍຜັກເບ້ຍຫຍັງນີ້ ຮາກມັນຊິເນົ່າ ມັນແຊ່ນ້ຳພີ່ນ້ອງເນາະ. ຍັງບໍ່ສາມາດປູກໄດ້ເນາະ. ຕົກແລ້ງມາກໍປູກໄດ້ເລີຍ ນ້ຳມັນຕິດຢູ່ນີ້ເນາະ ເພິ່ນວ່າ. ແຕ່ວ່າສຳຄັນສຸດກໍຄືນ້ຳກິນພີ່ນ້ອງເອີຍ. ນ້ຳກິນກໍຄືທາງອັນ ບໍ່ລະກໍໄດ້ໄປຖາມລາຄາທໍ່ແຫຼະ. ທໍ່ໜຶ່ງມັນຖືກ 180,000 ຄືເຈົ້າວ່າອີ່ຫຼີເນາະ. ທໍ່ອັນນີ້ຫາ ແຕ່ວ່າໄປເອົາເສົາໃຫຍ່ໆເດີ. ເສົາໃຫຍ່ໆຄືເຈົ້າເຮັດອັນນ່າ ມາໃສ່ມັນຈັ່ງໄດ້ທົນທານເນາະ. ອັນນີ້ກໍຂຸດໄປ ຄ່ອຍໆເຮັດທີລະອັນໄປເນາະ. ຟັງເບິ່ງອີກສອງສາມມື້ນີ້ແຫຼະ ວ່າລາຊິໄດ້ອັນນ່າ ໃຫ້ເຈົ້າເຂົ້າໄປເອົາອັນນັ້ນເດີ ທໍ່ເດີ 10 ທໍ່ ວ່າລາຊິຊື້ໄວ້ແຫຼະ. ແຕ່ເຂົາວ່າ 180,000 ໃຫ້ເຂົາໄປເອົາເອງ. ໂດຍ ທໍ່ໄປແກ່ເອົາເອງ ຊິໄດ້ແຫຼະໄດ໋. ດີໃຈບໍ່? ດີໃຈແຫຼະ. ເອີ ເພິ່ນຊິຊື້ໃຫ້ແຫຼະ. ໂດຍ ທຳອັນນ່າ ພີ່ຈຽບ ພີ່ນ້ອງເອີຍ. ໂດຍ ໂອ້ ຖ້າຂຸດລົງໄປອີກເດີ ໃຫ້ມັນໄດ້ 10 ແມັດ. ປາດໂທ້ ຂຽດເນາະ ມາລວມຕົວກັນຢູ່ນີ້ ພີ່ນ້ອງເອີຍ. ມີທັງກົບທັງຂຽດ ອໍ ເຕັມ ກິນນ້ຳຂຽດຕົວນີ້ ເຈົ້ານີ້ເນາະ. ພຸງລຸງລັງ ພີ່ນ້ອງເອີຍ ນີ້ ນີ້ມັນຂຽດຫຍັງນີ້? ຂຽດຈິກເນາະ. ໂດຍ. ກົບບໍ່ມີບໍ່ ກົບນີ້? ບໍ່ ເນາະ. ຂຽດໂມ້ ຂຽດນາກໍຫຼາຍຕົວນີ້. ໂດຍ ວານນີ້ເຂົາເບິ່ງມີແຕ່ຂຽດ ພີ່ນ້ອງເອີຍເນາະ. ແຕ່ວ່າເສົານີ້ ເອົາເສົາໃຫຍ່ ເອົາ ມີຢູ່ເສົາ. ເອີ ອັນນ່າ ຫຼືວ່າຊິເອົາທໍ່ລົງກ່ອນ ຫຼືຫຍັງກໍໄດ້ ຈັ່ງອັນ ເອົາທໍ່ລົງກ່ອນ. ຈັ່ງມຸງເນາະ. ໂດຍ. ນີ້ພີ່ນ້ອງເອີຍ ຊິຂຸດຕໍ່ ດີໃຈນຳເດີ. ໂດຍ ໂດຍ ໂດຍ. ຜູ້ໃຫຍ່ເພິ່ນກະ ຄືວ່າລາວເວົ້າແຫຼະພີ່ນ້ອງເອີຍ ເພິ່ນກະຊິຊື້ທໍ່ໃຫ້ເນາະ ທາງພີ່ຈຽບຈາກທາງກຸງເທບມະຫານະຄອນພີ່ນ້ອງເອີຍ ຢູ່ທາງປະເທດໄທພີ່ນ້ອງເອີຍ. ໂອ້ ໂອ້ ທີ່ຈິງຂຽດມານອນຢູ່ຝັ່ງພີ້ເນາະ. ໂດຍ. ຕົວຂຽດອັນນ່າ ນີ້ພີ່ນ້ອງເອີຍ ຂຽດໂມ້ ຕົກລົງໄປ ຂຶ້ນບໍ່ໄດ້ ເຮັດແນວໃດລະບາດນີ້ ນັ່ງຂະມຸກຂະເມົ້າຢູ່ພີ່ນ້ອງເອີຍ. ຊິຈັບຂຶ້ນເນາະ. ໂດຍ. ກະປູກໍພໍກະປູພີ່ນ້ອງເອີຍ ເນາະ. ຂຸດລົງອີກເດີ ໃຫ້ມັນໄດ້ 10 ແມັດເດີ. ໂດຍ ໂດຍ. ຖ້າ 10 ແມັດນີ້ ໂອ້ ເຮົາວ່ານ້ຳນີ້ກິນກໍບໍ່ເບິດບໍ່ຈັກ ບໍ່ເບິດ ເນາະ. ໂດຍ. ພໍຊາວບ້ານຊິໄດ້ໄປໂຫກິນນຳເຈົ້າໄປແລ້ວນີ້. ຊຸມື້ນີ້ມັນຢາກເບິດແລ້ວເດ້ ນ້ຳສ້າງວ່າຊີ້ເນາະ. ໂດຍ ໂດຍ. ມັນບໍ່ມີໃຜຂຸດແລ້ວໃດ໋. ບໍ່ມີແລ້ວ. ພີ່ນ້ອງເອີຍ ແບບວ່າກິນນ້ຳສ້າງຄືວ່າຊີ້ນະ ເພາະວ່າຫຼາຍໝ່ອງຫຼາຍບ່ອນມັນກະຄ່າລົດເຈາະນ້ຳບາດານເຂົ້າມາເນາະ. ໂດຍ. ເຂົາກໍພາກັນໄປນິຍົມເຈາະນ້ຳບາດານ ແລ້ວກໍຖິ້ມນ້ຳສ້າງ ແຕ່ກະ ກະນ້ຳສ້າງກະເຂົາກິນບໍ່ໄດ້ ມັນຈາດ. ບໍ່ ກະຄູ່ບ້ານນີ້ມີແຕ່ນ້ຳສ້າງນີ້ແຫຼະເຂົາກິນ. ນ້ຳສ້າງມາກິນບ່ອນດຽວນີ້. ໂດຍ. ສະແດງວ່າບ້ານແກ້ງລີກໍຊິໂຫມາອີກແລ້ວ ຕອນເຂົາເຈົ້າມີສ້າງ. ໂດຍ ກະມາຕອນອັນນີ້ນີ້. ມາຂໍເຈົ້າບໍ່? ໂດຍ. ໃຫ້ຕັກກິນ ບາງທີໄດ້ຖ້ວຍໜຶ່ງ. ກໍຖ້ວຍໜຶ່ງກໍເມືອເນາະ. ໂດຍ ບາງທີກໍຄົນໃນບ້ານນີ້ກໍ ໂອ້ ເຂົາຖືກະໂພຍສີ່ຫ້າອັນ ບາງທີກໍບໍ່ທັນແລ້ວ ນ້ຳມັນອອກບໍ່ຫຼາຍ. ນ້ຳເນາະ ພີ່ນ້ອງເອີຍ ເອົາກະໂພຍມາກໍບໍ່ທັນກັນແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄ່ອຍເປັນຄ່ອຍໄປບາດນີ້ພີ່ນ້ອງເອີຍ. ເພິ່ນກະ ຄອບຄົວນີ້ກະສົມກັບຜູ້ໃຫຍ່ຊ່ອຍພີ່ນ້ອງເອີຍ. ໂດຍ. ເຮັດວຽກຈົນບໍ່ໄດ້ຢຸດ ບໍ່ໄດ້ພັກໄດ້ຜ່ອນພຸ້ນ ກໍພາກັນແລ້ວກັນແຫຼະເນາະ ນ້ອງໆເນາະ. ອັນນີ້ກໍມີກຳລັງໃຈແລ້ວ. ເອີ ມີກຳລັງໃຈ ຊິຂຸດແລ້ວ ເປົ້າໝາຍວ່າຊິຂຸດ ກໍບໍ່ມີແນວຊິໃສ່ ກໍ ໂອ້ ໄດ້ຊ່ຳນີ້. ຖ້າເກີດວ່າເຈົ້າບໍ່ມີທໍ່ໃສ່ ມັນກໍຖົມຢູ່ໃນປີນີ້ເນາະ ຝົນຕົກ. ຫາກະເວລາມີກໍຊິແບ່ງຊື້ໂຕນີ້ປະມານສາມນີ້ແຫຼະ. ຕະກີ້ບໍ່ ຖ່າຍຖ່ານແລ້ວ. ໂອ້ ຍັງຊິຂຸດໄດ້ຊ່ຳໃດຊິໃສ່ຊ່ຳນັ້ນ. ໂອ້ ໝາຍຄວາມວ່າຕອນຊຸມເຮົາຍັງບໍ່ທັນໄດ້ເຂົ້າມາ ກໍຊິເຜົາຖ່ານແລ້ວຄ່ອຍຊື້ໄປເນາະ. ໂດຍ. ໂອ້ ກໍແບ່ງໃສ່ ກໍຊື້ເຂົ້າແດ່ ຊື້ອັນນັ້ນແດ່ ຊື້ຖ່ານແດ່ເນາະ. ໂດຍ. ເອີຍ ຊື້ຖ່ານຫວາ ຊື້ທໍ່ ຊື້ທໍ່. ພີ່ນ້ອງເອີຍເນາະ. ເອົາ ບາດນີ້ກະ ພຸ້ນ ພີ່ນ້ອງເອີຍ ຊຸມເພິ່ນເຮັດແລ້ວແລ້ວບາດນີ້ເນາະ ກັນໄກ ເວລາກໍຍັງຊິໄດ້ຊື້ມາໃຫ້ໃໝ່ອີກສອງອັນເດີ. ໂດຍ ໂດຍ. ເພາະວ່າທາງອັນແມ່ຄ້າເພິ່ນ ທາງຮ້ານຫວຽດເພິ່ນຕົວະເຮົາວ່າ 60 ອັນນ່າ 30 ແມັດອັນໜຶ່ງເນາະ. ບໍ່ຮອດຊ້ຳພີ່ນ້ອງເອີຍ. ວັນນີ້ເວລາກໍຊິໄດ້ມາແຈ້ງຂ່າວດີເດີ. ໂດຍ ໂດຍ. ເອົາ ຮ້ອງມາຟັງນຳກັນ ພຸ້ນ ຮ້ອງເມຍຕາ. ພີ່ນ້ອງເອີຍ ຕັດພາບມາຢູ່ທາງຄອບຄົວຊຸມເພິ່ນ ມັດແລ້ວເບິດແລ້ວເນາະ. ໂດຍ. ຍັງເຫຼືອແຕ່ນ້ອງລຸຍໄປຫາຢູ່ຫາກິນເນາະ. ໂດຍ. ທາງນີ້ກໍພາກັນເຮັດວຽກພີ່ນ້ອງເອີຍເນາະ. ໄປໄດ້ເຫັດຫຍັງມານະຮະ? ໂອ້ ຍາມນີ້ເຫັດອອກກໍໄດ້ນີ້ເນາະ. ເບິ່ງ ເບິ່ງ ເບິ່ງນີ້ ເຫັດຫວາຍບໍ່? ໂດຍ. ເຫັດເຜິ້ງອັນນີ້ເນາະ. ເຫັດເຜິ້ງ ນີ້ພີ່ນ້ອງເອີຍ ແຊບໄດ໋ນີ້ເນາະ ເຂົາໄດ້ຫຼາຍນີ້. ນີ້ພີ່ນ້ອງເອີຍ ຍາມນີ້ໄດ້ຈັກ 10 ດອກນີ້ ແກງກິນອີ່ມເລີຍເນາະ. ມັນອອກມາໃສນີ້? ໂອ້ ແຖວແຄມປ່ານີ້ເນາະພີ່ນ້ອງ. ອາກາດມັນຮ້ອນ ຝົນບໍ່ໄດ້ຕົກສອງສາມມື້ ອີກສາມສີ່ມື້ຈະວ່າເຫັດປວກຊິອອກເນາະ. ໂດຍ. ໂອ້ ເຫັດປວກເລີ່ມອອກແລ້ວໄດ໋ ຟັງເວົ້ານີ້ເນາະ. ໂດຍ ໂດຍ. ເອີ ໂອ້ ຊິໄດ້ກິນເຫັດປວກແລ້ວພີ່ນ້ອງເອີຍ ບາດນີ້. ເອົ້າ ບາດນີ້ກໍເດີ ໂດຍ. ທາງວາລາກໍຊິໄດ້ ອັນນ່າ ແຈ້ງຂ່າວດີຊຸມເຈົ້າອີກເດີ. ໂດຍ ໂດຍ. ກໍຄືເລື່ອງຜູ້ໃຫຍ່ເພິ່ນສົມທົບເລື່ອງເງິນເດີ. ໂດຍ. ອັນນ່າ ເພິ່ນກໍສົມທົບເຂົ້າມາອັນ 200 ເດີ. ໂດຍ. ກໍຄືທາງເອື້ອຍອ້າຍຈາກທາງອັນອາເມລິກາ ເພິ່ນກໍບໍ່ໄດ້ອອກຊື່ອອກສຽງອອກນາມຫຍັງດອກເດີ. ໂດຍ. ເພິ່ນກໍເບິ່ງຊຸມເຈົ້າແລ້ວເພິ່ນເອັນດູເມດຕາສົງສານ ເພິ່ນວ່າເນາະ. ໂດຍ. ເພິ່ນເຫັນຊີວິດຊຸມເຈົ້ານີ້ສຸດຍອດອີ່ຫຼີສູເນາະ. ເພິ່ນກໍເລີຍອັນ ເນາະ ຢາກໃຫ້ກຳລັງໃຈເນາະ. ໂດຍ. ຝາກເຂົ້າມາສົມທົບເນາະ. ໂດຍ. ເລື່ອງຊ່ວຍເຫຼືອຊຸມເຈົ້ານີ້ແຫຼະເດີ. ໂດຍ. ວາລາກໍເລີຍບອກເພິ່ນວ່າ ກໍພໍດີເລີຍເນາະ ວ່າໄມ້ ອັນນ່າ ເຮືອນຫັ້ນແຫຼະ ວາລາຊິຊື້ໄມ້ເຮືອນມາໃຫ້. ທີ່ຈິງຫາ ຜູ້ໃຫຍ່ເພິ່ນຝາກມາຈາກອັນ ທາງອັນປະເທດໄທ ຄືທາງອັນ ພີ່ຈຽບເນາະ ແລ້ວກໍ ອັນນ່າ ພີ່ຂວັນເນາະ. ໂດຍ. ຈາກທາງອັນເຢຍລະມັນ ພີ່ຂວັນ ພີ່ຈຽບຈາກທາງກຸງເທບມະຫານະຄອນເນາະ. ໂດຍ. ເພິ່ນກໍໃຫ້ຊຸມເຈົ້າ 5,000 ເດີ ພີ່ຈຽບເດີ. ໂດຍ. ພີ່ຂວັນຫາ 3,000 ແຕ່ແລກຫັ້ນເນາະ. ໂດຍ. ແລ້ວບາດນີ້ຜູ້ທີ່ທາງເອື້ອຍອ້າຍອີກ ຈາກທາງອັນອາເມລິການີ້ແຫຼະເດີ ເພິ່ນຝາກມາ 200 ເນາະ. ໂດຍ. 200 ກໍພໍດີເປັນ 6,000 ປະມານນີ້ແຫຼະ. ໂດຍ. 6,000 ເນາະ 6,000 ບາດ ຖ້າຕີເປັນເງິນໄທເນາະ. ໂດຍ. ຕີເປັນເງິນລາວກໍຊິຖືກຢູ່ປະມານ 4 ລ້ານ 4 ລ້ານ 2 ແສນ ປະມານນີ້ເນາະ. ໂດຍ. ແລ້ວກະທີ່ຈິງເພິ່ນຝາກມາ 300 ເນາະ. ໂດຍ. ແລ້ວເພິ່ນກະໃຫ້ຄ່ານ້ຳມູກນ້ຳມັນ. ໂດຍ. ທາງ ອັນນ່າ ບ່າວຫຼ້າກັບບ່າວພອນນຳແດ່ເດີ ໂດຍ ຄົນລະ 50 ເພິ່ນວ່າ ໂດຍ ໃຫ້ຄ່ານ້ຳມັນພໍໄດ້ທ່ຽວມາຫາຊຸມເຈົ້າເນາະ ໂດຍ ທາງບ່າວຫຼ້າກໍຕ້ອງຂອບບຸນຂອບຄຸນເພິ່ນຫຼາຍເນາະ ໂດຍ ຜູ້ໃຫຍ່ທຸກໆທ່ານ ພີ່ນ້ອງເອີຍ ຄືໝາຍຄວາມວ່າ ເພິ່ນໃຫ້ມາ ທາງບ່າວຫຼ້າກໍມີກຳລັງໃຈຄືກັນ ຊິທ່ຽວມາຫາຊຸມເຈົ້າເນາະ ໂດຍ ຖ້າເກີດຜູ້ໃຫຍ່ເພິ່ນບໍ່ຊ່ອຍເນາະ ໂດຍ ຍົກຕົວຢ່າງຄືທາງອັນ ຊ່ອງບ່າວຫຼ້ານີ້ເນາະ ກໍຄືທາງແມ່ຕູ້ USA ເນາະ ທາງອັນແມ່ຕູ້ນົງຄຳບຸນເຮືອງເນາະ ໂດຍ ເພິ່ນຊ່ອຍມາເນາະ ແລ້ວກະທາງອັນເອື້ອຍມັດທຸ ແລະເພິ່ນກໍຊ່ອຍຄ່ານ້ຳມູກນ້ຳມັນເນາະ ໂດຍ ທຸກໆຄັ້ງທີ່ເພິ່ນຝາກມາໃຫ້ ເພິ່ນກໍຊ່ອຍ ບ່າວຫຼ້າກໍໄດ້ຄ່ານ້ຳມູກນ້ຳມັນ ໄດ້ຄ່າຢູ່ຄ່າກິນເນາະ ໄດ້ນຳເພິ່ນເນາະ ໂດຍ ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ພີ່ນ້ອງ ທີ່ຊ່ອຍເຫຼືອຊຸມເຈົ້າ ແລ້ວກໍຊ່ອຍເຫຼືອທາງສາຍບຸນນຳແດ່ ພີ່ນ້ອງເອີຍ ຄືທາງບ່າວຫຼ້າກໍໄດ້ຢູ່ໄດ້ກິນນຳເພິ່ນ ພີ່ນ້ອງເອີຍ ກໍບໍ່ໄດ້ປະໝາດບຸນຄຸນເພິ່ນ ກໍໄດ້ນຳເພິ່ນ ພີ່ນ້ອງ ໄດ້ຢູ່ໄດ້ກິນເນາະ ອາໄສຍອດວິວເດີ ໂດຍ ຊຸມເຈົ້າກໍວິວກໍບໍ່ຄ່ອຍຫຼາຍເນາະ ກໍມີແຕ່ວ່າທາງບ່າວຫຼ້າກໍຊ່ອຍ ກໍຊ່ອຍດ້ວຍໃຈເນາະ ຄືເງິນເພິ່ນໃຫ້ຈັ່ງໄດ້ເດີ ໂດຍ ຄືວ່າຊີ້ແຫຼະ ບ່າວຫຼ້າກໍ ຄືເພິ່ນຝາກມາມື້ນັ້ນເນາະ ຊື້ດິນເນາະ ເພິ່ນຝາກມາ 1,100 ເນາະ ມັນເຫຼືອ ເພິ່ນກະໃຫ້ນ້ຳມູກນ້ຳມັນບ່າວຫຼ້າ ຄືທາງອັນເອື້ອຍມັດທຸເນາະ ບ່າວຫຼ້າກະດີມົກດີໃຈຫຼາຍ ຂອບບຸນຂອບຄຸນເນາະ ຜູ້ໃຫຍ່ທີ່ເອັນດູເມດຕາທາງຄອບຄົວເຈົ້າ ແລະເອັນດູເມດຕາທາງສາຍບຸນເນາະ ຊ່ວຍເຫຼືອບ່າວຫຼ້າມາ ຫຼັກໆກະຄືທີ່ຊ່ອຍບ່າວຫຼ້າມາຕະຫຼອດເນາະ ສະໜັບສະໜູນຊ່ອງມາຕະຫຼອດ ກໍຄືທາງແມ່ຕູ້ USA ເນາະ ປັດຈຸບັນນີ້ເພິ່ນກະບໍ່ຄ່ອຍສະບາຍເນາະ ປ່ວຍຢູ່ພີ່ນ້ອງເອີຍເນາະ ແລ້ວກະທາງອັນແມ່ຕູ້ນົງຄຳບຸນເຮືອງ ພໍ່ຕູ້ບຸນຈັນຄຳບຸນເຮືອງ ຊ່ວຍເຫຼືອໃນຊັບພອດຊ່ອງມາ ຈັ່ງວ່າໄດ້ຢູ່ ອັນນ່າ ມາຮອດປັດຈຸບັນນີ້ເນາະ ຈັ່ງວ່າໄດ້ຊ່ວຍເຫຼືອຄົນມາຕະຫຼອດເນາະ ຖ້າບໍ່ມີພໍ່ໆແມ່ໆ ຖ້າບໍ່ມີຜູ້ໃຫຍ່ເນາະ ຢູ່ເບື້ອງຫຼັງບ່າວຫຼ້າກະບໍ່ໄດ້ມາຮອດຈຸດນີ້ເນາະ ໂດຍ ກໍບໍ່ໄດ້ເຂົ້າມາຮອດຊ່ວຍຊຸມເຈົ້າໄດ້ເນາະ ອາໄສຍອດວິວຈາກຢູທູບເນາະ ຫາລາຍໄດ້ຈາກຢູທູບ ເດືອນໜຶ່ງບາງເທື່ອກໍໄດ້ແຄ່ ອັນນ່າ 100 ປາຍ ຫຼາຍສຸດກໍ 300 ເນາະ 300 ກໍຕີເປັນເງິນລາວເຮົາກໍຊິມົງປະມານ 4-5 ລ້ານ ແຕ່ວ່າຄ່າຢູ່ຄ່າກິນເຮົາ ຖ້າເກີດວ່າບໍ່ມີເພິ່ນຊ່ອຍມານີ້ ບ່າວຫຼ້າກໍຊິບໍ່ມີຫຍັງເລີຍ ບໍ່ມີຮອດເງິນເກັບ ແລ້ວກໍບໍ່ມີຮອດເງິນຊິມາຊ່ວຍເຫຼືອຊຸມເຈົ້າຕໍ່ໄປອີກເດີ. ນີ້ແຫຼະພີ່ນ້ອງເອີຍ ຂອບບຸນຂອບຄຸນຜູ້ໃຫຍ່ທີ່ເອັນດູເມດຕາ ແລ້ວກໍມອງເຫັນ ອັນນ່າ ທາງຊ່ອງຢູທູບ ຄືທາງອັນບ່າວຫຼ້າເນາະ ແລ້ວກໍບ່າວພອນເນາະ ທີມງານເພິ່ນກໍໃຫ້ເງິນມາຄ່ານ້ຳມູກນ້ຳມັນ ບ່າວຫຼ້າກໍບໍ່ຮູ້ຊິຕອບບຸນແທນຄຸນເພິ່ນຈັ່ງໃດເນາະ ກໍມີແຕ່ມື 10 ນິ້ວນີ້ແຫຼະພີ່ນ້ອງ. ຂໍໃຫ້ຜູ້ໃຫຍ່ທັງເອື້ອຍອ້າຍເພິ່ນທີ່ບໍ່ອອກຊື່ອອກສຽງອອກນາມ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ. ເອົາ ຊຸມເຈົ້າກໍຂອບບຸນຂອບຄຸນເພິ່ນເດີ ບ່າວຫຼ້າກໍຊິໄດ້ເກັບເງິນໂຕນີ້ໄປທ້ອນໄວ້ເຂົ້າກັບຊື້ໄມ້ ກຽມເຮັດເຮືອນເຮັດຊານໃຫ້ຊຸມເຈົ້າເນາະ. ໂດຍ ແຕ່ທີ່ຈິງມັນກໍຍັງບໍ່ພໍອີ່ຫຍັງດອກພີ່ນ້ອງເອີຍ ບ່າວຫຼ້າກໍຊິໄດ້ແຕ່ເສົາເນາະ ອີກ 200 ນີ້ ບ່າວຫຼ້າກໍຊິສັ່ງເປັນໄມ້ມາໃຫ້ເດີ. ໂດຍ ໜ້າຈະເປັນໄມ້ເສັ້ນຄືຄາງນັງເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍ ຖ້າໄດ້ເບິ່ງຄລິບນີ້ແລ້ວເນາະ ຖ້າຜູ້ໃຫຍ່ໃຈດີຄົນໃດທີ່ມີຢູ່ມີກິນພີ່ນ້ອງເອີຍເນາະ ພໍມີຢູ່ມີກິນ ພໍຢາກຊ່ວຍເຫຼືອເຮັດບຸນເຮັດທານພີ່ນ້ອງເອີຍເນາະ ທຳບຸນທຳທານກັບຄົນອັນຍາກໄຮ້ເນາະພີ່ນ້ອງເນາະ ຄືທາງຄອບຄົວນີ້ກະບ່າວຫຼ້າຍິນດີເປັນສະພານບຸນໃຫ້ເນາະ. ເອົາ ຂອບຄຸນຂອບຄຸນຜູ້ໃຫຍ່ເພິ່ນເດີ ຢູ່ທາງອັນ USA ເອົາ ພ້ອມກັນ ຫຼາຍໆເດີ ຂອບຄຸນຫຼາຍໆເດີ ຜູ້ໃຫຍ່ ຜູ້ໃຫຍ່ ຢູ່ທາງອາເມລິກາ ທາງອາເມລິກາ ທາງເອື້ອຍອ້າຍເພິ່ນ ທາງເອື້ອຍອ້າຍເພິ່ນ ເນາະ ເພິ່ນກໍບໍ່ໄດ້ອອກຊື່ອອກສຽງອອກນາມເນາະ. ໂດຍ ເອົາ ເຈັບບໍ່ໄດ້ໄຂ້ຢ່າໃຫ້ມີ ໂດຍ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ຂໍໃຫ້ປ່ວຍຫາຍໄວ ໆ ໂດຍ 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 ເນາະ ຂໍໃຫ້ເພິ່ນສຸຂະພາບແຂງແຮງເນາະ ເຈັບຢ່າໄດ້ໄຂ້ຢ່າມີ ບຸນຮັກສາເທວະດາຄຸ້ມຄອງເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ. ໂດຍ ສາທຸ ໂມທະນາບຸນນຳເດີ ສາທຸເນາະ. ເອົາ ດີໃຈແທນເດີ ໂດຍ ດີໃຈ ດີໃຈ ຕ້ອງສູ້ຕໍ່ໄປເດີນ້ອງສຸຍ ນ້ອງສີພະຈັນກໍສູ້ເດີ. ໂດຍ ອາຍຸ 11 ປີເນາະ. ໂດຍ ອັນນີ້ຈັກປີ? 6 ປີບໍ່ ຫຼື 7? ອັນນີ້ ເຈັດ 7 ປີ 7 ປີນັ້ນແຫຼະ ນ້ອງສຸຍເນາະ. ອັນນີ້ຫົກ ສູ້ໆຕໍ່ໄປ. ໂດຍ ນ້ອງຊິສູ້ຕໍ່ໄປ. ມັນຕ້ອງແບບຊັ້ນເນາະ. ບ່າວຫຼ້າກໍຊິໄດ້ ອັນນ່າ ພີ່ນ້ອງເອີຍ ໄດ້ກັບກ່ອນ ແລ້ວກໍຊິໄດ້ໄປມອບເງິນໃນສ່ວນທີ່ຜູ້ໃຫຍ່ເພິ່ນໃຫ້ເດີ. ໂດຍ ໃຫ້ທາງບ່າວພອນ ມອບໃຫ້ບ່າວພອນເນາະ. ບ່າວຫຼ້າກໍ ນີ້ແຫຼະພີ່ນ້ອງເອີຍ ກໍຊິຂໍຕົວລ່ຳລາໄປກ່ອນເນາະ. ໂດຍ ມື້ອື່ນກໍຊິໄດ້ເຂົ້າໄປຊື້ອັນນ່າໃຫ້ແຕ່ເຊົ້າ ອັນນ່າ ທາງສາວລີເນາະ ຜູ້ໃຫຍ່ທາງອັນ ມ່ຕູ້ນົງ ຄຳບຸນເຮືອງເນາະ ຊື້ເຂົ້າຂອງໃຫ້ເນາະ. ທາງຄອບຄົວສາລີ ວ່າລະກໍຈະໄດ້ອອກໄປເຮັດພາລະກິດບວດໃຫ້ທາງແມ່ຕູ້ USA ເພິ່ນເນາະ. ເພິ່ນກໍຝາກເງິນມາບວດໃຫ້ທາງຍາດເອື້ອຍບົວສີເນາະ ຢູ່ທາງບ້ານລະປຽດ ພີ່ນ້ອງເອີຍ. ເພາະວ່າທາງມື້ນັ້ນ ວ່າລະກໍໄດ້ເອົາລູກເພິ່ນໄປບວດແລ້ວ ທາງເອື້ອຍບົວສີກໍໄດ້ເນາະ. ເອົາ ປານນີ້ກໍເດີ ວ່າລະກໍຊິໄດ້ຂໍຕົວລ່ຳລາກ່ອນ ຄ່ຳມືດແລ້ວເນາະ. ເອົາ ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ລາໄປກ່ອນ ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ເນາະ. ບາຍບາຍ.